ດ່ວນຕອນນີ້ທີມງານກູ້ໄພທີ່ມາເສີມທັບ ມາສະໜັບສະໜູນ ມາຮອດເປັນທີ່ຮຽບຮ້ອຍແລ້ວ, ຝຶກຊ້ອມທີ່ຈະກອບກູ້ ທີ່ຈະເຄື່ອນຍ້າຍເອົາທັງຫ້າຄົນອອກມາມື້ນີ້. ຫຼັງຈາກຝຶກຊ້ອມກັນໄດ້ທີ່, ທີມທີໜຶ່ງກະລົງໄປລໍຢູ່ທີ່ໜ້າປາກອຸໂມງທາງດ້ານໃນ ເພື່ອທຳພາລະກິດ. ຫຼັງຈາກນັ້ນທີມນັກປະດານ້ຳກໍຈະລົງນ້ຳຕາມໄປ, ໄປດຳເອົາຫ້າຄົນມາວາງໄວ້ໃຫ້ທີມທີໜຶ່ງ. ທີມທີໜຶ່ງຈະເປັນຜູ້ຄອຍເຄື່ອນຍ້າຍອອກມາໃນມື້ນີ້ນັ້ນເອງ. ສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ, ມາພົບມາພໍ້ກັນຄລິບນີ້ ຖືວ່າເປັນຂ່າວດີທີ່ສຸດໃນໂລກ ທ່ານຜູ້ຊົມເອີຍ. ຂ່າວດີຂ່າວໃຫຍ່ທີ່ສຸດໃນໂລກ. ເຮົາຈະມາຈັບຕາເບິ່ງ ຈັບຕາມອງທີມງານກູ້ໄພໄທລາວ ວ່າຈະພາກັນສ້າງປະຫວັດຕິສາດໃນມື້ນີ້ໄດ້ຫຼືບໍ່ ທ່ານຜູ້ຊົມ. ເພາະວ່າດຽວນີ້ມີກອງສະໜັບສະໜູນ ໂອ້ ມາຫຼາຍ, ທີມງານແພດຂອງໄທກໍມາ, ກອງສະໜັບສະໜູນທາງອອສເຕຣເລຍ ແລະກະມາເລ, ແລ້ວກະອີກທີມໜຶ່ງທີ່ມາໃໝ່ກໍຄື ໜ້າຈະເປັນສິງກະໂປນະ, ເບິ່ງທຸງຊາດສິງກະໂປ. ຄັນບໍ່ແມ່ນສິງກະໂປ ຊິແມ່ນໃຜ? ໂປແລນ ໂປເລີນບໍ? ໜ້າຈະເປັນສິງກະໂປແຫຼະທ່ານຜູ້ຊົມ, ເພາະຂ້ອຍບໍ່ໄດ້ສັງເກດເບິ່ງຊັດເຈນນະ. ກໍເອົາເປັນວ່າຄືທີມສະໜັບສະໜູນທີມທີສາມມາລຽບຮ້ອຍແລ້ວ, ມາຮອດປຶບນີ້ ລົງເຄື່ອງບິນມາປັບ ໜ້າຈະນັ່ງລົດຈົກຂຶ້ນມາຕໍ່, ລົດຈົກໜ້າຈະດຶງ, ລົດຈົກໜ້າຈະແກ່ຂຶ້ນພູມາ ແລ້ວກໍໃຫ້ຍ່າງລົງພູມາບາດນີ້. ຫຼັງຈາກນັ້ນມາຮອດປຶບ ບໍ່ສືບສາວລາວເລື່ອງຫຍັງນະ, ເຂົາໄດ້ຂໍ້ມູນມາລຽບຮ້ອຍ, ໜ້າຈະສົ່ງຂໍ້ມູນໃຫ້ກັນແລ້ວ. ກໍເລີຍວ່າຈັບອຸປະກອນມາເລີຍ, ຝຶກຊ້ອມໃຫ້ທີມໜຶ່ງເນາະ, ໃຫ້ທີມໜຶ່ງ ແລະ ທີມສອງທີ່ມາກ່ອນ, ໃຫ້ທັງກູ້ໄພໄທລາວ ແລະ ກໍໃຫ້ທັງອາສາສະໝັກສອງຄົນສາມຄົນຫັ້ນ ຢູ່ໄທບ້ານຫັ້ນທີ່ໄປຊ່ວຍເຫຼືອນະ, ຜູ້ນຳທາງຫັ້ນນະ, ຝຶກຊ້ອມກັນວິທີມັດອຸປະກອນ, ວິທີລາກ, ວິທີດຶງ, ວິທີຈູງ, ວິທີຊັກເຊືອກ. ຄືຝຶກຊ້ອມໃຫ້ໝົດແປັບດຽວບາດນີ້ ທີມຂອງຕິງລີ ອາຈານຕິງລີກັບຂອງປອນຈັກກຣິດເນາະ, ທີມນີ້ມຸ່ງໜ້າລົງໃນຖ້ຳ. ປັດຈຸບັນນີ້ໄປໄລຟ໌ສົດຢູ່ໃນຖ້ຳໄດ້ສະບາຍເລີຍ, ເຂົ້າໄປປະມານ 100 ກວ່າແມັດບໍ, ແລ້ວກໍໄປນັ່ງຢູ່ຫ້ອງໂຖງ ເຊິ່ງເປັນຫ້ອງໂຖງສຸດທ້າຍ, ແລ້ວກໍມຸດຮູນ້ອຍໆຫັ້ນໄປຕື່ມ ທະລຸໄປໃສ່ຖ້ຳທີ່ມີນ້ຳຢູ່ ແລະ ຫ້າຄົນຢູ່ຫັ້ນ. ພາລະກິດໂຕນີ້ກໍຄືຮີບເອົາຫ້າຄົນອອກມາຢ່າງຮີບດ່ວນ ແລ້ວກໍຊອກຫາສອງຄົນນັ້ນຕໍ່, ເພາະເວລາຂອງສອງຄົນນັ້ນມັນເຫຼືອໜ້ອຍເຕັມທີ, ມັນຫຼາຍວັນແລ້ວ ທ່ານຜູ້ຊົມ FC ແຟນຄລັບ. ຢາກໃຫ້ທຸກຄົນໄປເບິ່ງ ໄປຊົມພາບບັນຍາກາດຕອນທີ່ຝຶກຊ້ອມເຄື່ອນຍ້າຍ ແລະ ກໍບັນຍາກາດຢູ່ໃນຖ້ຳ ວ່າສີໜ້າຄ່າຕາເຂົາເຈົ້າມີຄວາມຫວັງຄືແນວໃດ. ທີມງານກູ້ໄພໄປຊົມພ້ອມໆກັນເລີຍ. ໄມ້ມັນດື່ມຢູ່ນີ້ບໍ່ເນາະ? ໄປເອົາຢູ່ພຸ້ນມາເອງ. ລາກກັນໄປ. ໂອເຄ ຄ່ອຍເອົາມາເບິ່ງ. ໃຜບອກອາສາມື້ກີ້ວ່າເຮົາຊິມາ ເຮົາຊິນອນລົງແລ້ວ. ຜົມເອງຄັບ ຜົມເອງຄັບ ເພິ່ນວ່າ. ບໍ່ຄ່ອຍໄດ້ດູ ໄງ ມືມັນມື່ນນະບັດນີ້. ລອງເປັນຜູ້ປະສົບໄພ. ຈັ່ງຊີ້ ລັອກຕົວນີ້ເລີຍເນາະ ຈັບຈັ່ງຊີ້ ກົດຕົວນີ້ ມັນມີສອງສະຕິ ສອງ ຕັດອອກ ຕັດອອກ ງັດ ມາ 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 ຕັດອອກໄປ ຈັບຕົວນີ້ຊີ້ ປິດລົງ ຈັບນີ້ ດຶງ ຈັບເບິ່ງມື ເອົາ ໂຕຕ້ອງດຶງ ໂຕມັນຍ່າງບໍ່ໄດ້ຢູ່ແລ້ວ ຫຳ ເຂົາບອກແລ້ວ ໂຕຍ່າງບໍ່ໄດ້ ໂຕ ໂຕຍ່າງບໍ່ໄດ້ເດ້ ມັນແຄບ ຈັງຫວະດຶງ ແມ່ນ ມີແຄ່ຈັງຫວະນີ້ ມັນໄປແຕ່ໜ້າ ມັນໄປໜ້າ ມັນໄປໜ້າຢ່າງດຽວເລີຍ ໂຕນີ້ມັນໄປໜ້າຢ່າງດຽວ ມັນຈິກໄວ້ ຫຼັງນີ້ຄືດຶງຖອຍ ແມ່ນ ດຶງຖອຍ ຍັງກົດ ແຄ່ວ່າ ດັ່ງນັ້ນ ໂອເຄ ລອງດຶງ ນັ່ງລົງ ນັ່ງຕຳແໜ່ງນີ້ນະ ດຶງ ຕູດ ຕູດ ເພາະວ່າຂອງເຮົາອອກແບບຢູ່ໃນຫັ້ນ ຄືຕຳແໜ່ງທີ່ສາມາດນັ່ງໄດ້ ແລ້ວລອງແລ້ວ ນັ່ງໄດ້ ນັ່ງໄດ້ ຂອງທີ່ເຮົາອອກແບບ ນັ່ງໄດ້ ນອນໄດ້ ສາມາດນັ່ງໄດ້ ນອນດຶງໄດ້ ເພາະແທບຈະບໍ່ມີໝ່ອງໃຫ້ນອນເລີຍ ນັ່ງຢ່າງດຽວ ແຕ່ວ່າທີ່ເຮົາອອກແບບ ແຄ່ນັ້ນ ແຕ່ແລ້ວພໍມາຮອດຕຳແໜ່ງນີ້ປຶບ ແມ່ນບໍ່ ໂຕກໍກົດ ໃສ່ຖົງ ໄປຂ້າງໜ້າ ໄປຫາ ເຂົາເອີ້ນວ່າຈຸດແທງເພີງຂ້າງໜ້າ ເປັນຈຸດຂ້າງໜ້າ ທີ່ວ່າເຮັດຄືເກົ່າ ໄປເລື້ອຍໆ ໄປເລື້ອຍໆ ໂອເຄ ແຕ່ຖ້າສົມມຸດວ່າເຮັດໂຕຜິດກໍລາກແຮງເລີຍ ໂອ້ຍ ຖ້າວ່າຕົກຮູອັນນັ້ນ ອ້ວນເນາະ ຮອບສຸດທ້າຍ ເອົາລົງໄປ ໄປບໍ່ຖາໃຜເລີຍ ເອົາລົງໄປໃໝ່ ອບສຸດທ້າຍ ສົມມຸດວ່າໄດ້ນີ້ ທົດສອບເບິ່ງເດີ ແຕ່ລະຄົນ ເຮົາເຮັດເອງເລີຍນີ້ ໂຕຈະໃຫ້ແຕ່ໝໍນີ້ຜູ້ດຽວເດ້ ໃຫ້ໝໍນີ້ຄົນແລກ ປູດອອກໄປຊື່ ແລ້ວທີ່ໄຟນີ້ຍັງເຂົາບໍ່ມາຈັບເອົາແລ້ວ ສຸກໄວ້ໄໝ? ເອົາລົງມາສຸກໄວ້ໄໝ? ເອົາລົງມາສຸກໄວ້. ไม่ใช่ครั้งสุดท้าย จะเป็นครั้งที่เราจะประสบความสำเร็จ ອ້າວ ຢ້ຽມ ຢ້ຽມ ໄປ ໂຊກດີ. ย้ายออกวันนี้ใช่ไหมพี่ ตามแผนเรา พยายามจะให้มันได้วันนี้แหละ แต่เราต้องประเมินความปลอดภัยของผู้ประสบภัยด้วยนะครับ แล้วก็ผู้ให้การช่วยเหลือด้วย ทั้งนี้ว่ามันเกี่ยวเนื่องกับสุขภาพของเขาด้วยอะ ในสภาพที่คนอิดโรยมาหลายวันอะนะ เราก็ต้องค่อยๆ ประคับประคองฟื้นฟูสุขภาพเขาก่อน แม้กระทั่งเรื่องของการให้อาหารก็ต้องให้อาหารที่จากเบาไปหาหนัก ทั้งนี้ทั้งนั้นน่ะ การช่วยเหลือทุกอย่างต้องคอนซัลท์แพทย์ตลอดเนาะ ตอนนี้ทีมแพทย์ไทยเรามาแล้วนะพี่ แพทย์แผนไทย แพทย์ไทยเรา อ๋อ แพทย์ไทย อ๋อ แพทย์ไทยกำลังมา ทีมแพทย์ไทยเรา แล้วเมื่อไหร่เราจะได้กินสิ้นดาด สวัสดีครับ นี่ไลฟ์สดจากโถง 4 นะครับ หรือว่าเป็นโถงสุดท้าย โถงสุดท้าย ก่อนที่จะมุดรูอีกทีนึง ไปยัง 27 เมตร ที่จะเข้าให้การช่วยเหลือ ตอนนี้ก็เตรียมนู่นนะครับ ดูนู่นตรงนู้นอุปกรณ์ เดี๋ยวผมกลับกล้องให้ดูนะครับ นี่ทุกคน นี่คืออุปกรณ์ที่จะใช้ลำเลียงผู้ประสบภัยทั้งห้าออกนะครับ ทั้งเจ็ดออกนะครับ ต้องบอกแบบนี้ นี่ เสียงใครอ่ะ เสียงใคร เสียงใคร ทีมเราใช่ไหม นึกว่ามุดออกมาก่อนแล้ว ตอนนี้ต้องรื้อไดอะ เพราะว่าช่องทางมันแคบ เดี๋ยวน้ำดำลงไปแล้วมันจะปิด นี่ดูช่องแคบ นี่ช่องนี้เป็นช่องที่จะต้องมุดลงไปนะครับ ปล่อยนักประดาน้ำลงไปนะครับ นี่ ช่องแค่นี้ ເນຍ ຖືວ່າເປັນຂ່າວດີທີ່ສຸດ ເຫັນສີໜ້າ ເຫັນຮອຍຍິ້ມຂອງອາຈານຕິງລີ ຫຼືວ່າໄອ້ເກັ່ງກາດເນາະ ໄອ້ເກັ່ງກາດນີ້ຍິ້ມ ແຕ່ເພິ່ນບໍ່ຢາກເວົ້າໄດ້ວ່າຊິເອົາອອກມາມື້ນີ້ ທັງອັນນ່າ ປອນຈັກກິດກໍຖາມ ຕາມແຜນ ເຮົາຊິເອົາອອກມາມື້ນີ້ແມ່ນບໍ່ອ້າຍ ວ່າຊັ້ນເດ ອາຈານຕິງລີກໍອຶກໄວ້ໜ້ອຍໜຶ່ງ ແລ້ວກໍວ່າ ກໍຄິດວ່າຊິເຮັດແບບຊັ້ນແຫຼະ ກໍຊິພະຍາຍາມເອົາມັນມາມື້ນີ້ແຫຼະ ເພາະບໍ່ກ້າຟັນທົງ ເພາະວ່າເຫດການຂ້າງໜ້າມັນຊິເປັນແນວໃດ ມັນບໍ່ຮູ້ວ່າອຸປະສັກມັນຫຼາຍ. ຄັນຖ້າເຮົາເວົ້າວ່າ ເອີ ເຮົາຊິເອົາມາມື້ນີ້ ແຕ່ຫຼັງຈາກທີ່ໄປປະເມີນ ໄປເບິ່ງສຸຂະພາບແລ້ວ ຫຼັງຈາກທີ່ທີມດຳນ້ຳໄປແລ້ວ ມັນບໍ່ເປັນຕາເຄື່ອນຍ້າຍ ກໍຖືວ່າອາດຈະເວົ້າຫຼຸດສັດຈະໄປ ມັນອາດຈະບໍ່ດີ. ເຊິ່ງອາຈານຕິງລີກໍຖືວ່າສຸດຍອດໄຫວພິບດີຫຼາຍເນາະ ແຕ່ວ່າຂ້ອຍເຊື່ອໝັ້ນທີມງານກູ້ໄພໄທລາວ ແລ້ວກໍກັບຕ່າງແດນ ຕ່າງປະເທດ ຂໍໃຊ້ຄຳວ່າຕ່າງປະເທດຊະ ອັນສຳລັບໄທກັບລາວນີ້ ອັນນ່າ ບໍ່ໃຊ້ວ່າຕ່າງປະເທດ ເພາະວ່າຄືເຮົາຮູ້ຈັກກັນດີໃນໂລກນີ້ ພາສາວັດທະນະທຳອັນດຽວ ເກືອບວ່າອັນດຽວກັນອ້ອຍຕ້ອຍ. ຄຳວ່າຕ່າງປະເທດກໍຂໍເປັນ ເອົາ ມາເລ ສິງກະໂປ ຟິນແລນ ອອສເຕຣເລຍຊະເນາະ. ກໍຫວັງວ່າຈະໄດ້ຍິນຂ່າວດີໄວໆຕອນແລງມື້ນີ້. ເອົາ ກໍຝາກຝັງເອົາໄວ້ອີກຄລິບໜຶ່ງກໍແລ້ວກັນເນາະ. ຖ້າໄດ້ຍິນຂ່າວດີອີກບໍ່ກີ່ເທົ່າໃດຊົ່ວໂມງຂ້າງໜ້າ ຈະມາລາຍງານໃຫ້ FC ແຟນຄລັບ ພີ່ນ້ອງຊາວລາວຊາວໄທໄດ້ຮັບຮູ້ກັນອີກຄັ້ງໜຶ່ງ. ສຳລັບຄລິບນີ້ ລາທ່ານຜູ້ຊົມໄປກ່ອນ. ສະບາຍດີ.